ກ້ຽງ ພີ່ນ້ອງເນາະ ກ້ຽງ ກ້ຽງ. ປັບ ປັບ ມາເດີ ບາດ ທາງຢຽບບັນໄດ ເຫັນນ້ຳກອກແໜ້ນບາດນີ້ ສະດວກເລີຍເນາະ. ສະດວກ. ແຕ່ເກົ່າຍັງຍ່າງປະເລດເປດປານເນາະ ຝົນຕົກຕິດຕີນຕິດມືແມ່ນບໍ່? ແມ່ນ. ຕອນນີ້ກໍຄືວ່າສະດວກໄປຂັ້ນໜຶ່ງແລ້ວເນາະ. ໂດຍ ມື້ແລງກໍມີແຕ່ວ່າໄປອາບນ້ຳນຳອັນອ້າຍແກ້ວກ່ອນເນາະ. ໂດຍ ຊົ່ວຄາວໄປກ່ອນພີ່ນ້ອງເອີຍເນາະ ເພື່ອໂຕນີ້ແຫ້ງ. ເອົາເນາະພີ່ນ້ອງ ສຳລັບພາບໂຕນີ້ ປາດໂທ້ ຊ່າງຍາເຮົາເຮັດແລ້ວພີ່ນ້ອງເນາະ. ໂອ້ໂຫ ສະບາຍດີເດີ ຊ່າງຍາເຮົາ. ສະບາຍດີ. ໂດຍ ໂດຍ ສະບາຍດີ. ຍົກສູງບໍ່ໄດ້ເນາະ. ແມ່ນໆ ມັນຊິເຫ່ຍໃສ່ຫົວເນາະ. ຂໍອະໄພ ແມ່ນ. ແມ່ນໆ ບໍ່ເປັນຫຍັງ ບໍ່ເປັນຫຍັງພີ່ນ້ອງເອີຍ. ໂອ້ ສະອາດເດ້ ບັດນີ້ອາບນ້ຳເນາະ. ແມ່ນ ແມ່ນ. ຄັກແລ້ວບັດນີ້. ເອົ້າ ສະບາຍດີເດີ ທັງ ສະບາຍດີເດີ ທັງບ່າວບົວ ແລ້ວກະທັງບ່າວພອນພ້ອມເນາະ. ສະບາຍດີພີ່ນ້ອງ. ສະບາຍດີຕອນແລງໆ ພີ່ນ້ອງເນາະ. ມາເບິ່ງກອກນ້ຳທາງອາເບີຍກ່ອນພີ່ນ້ອງເອີຍ. ມາບາດນີ້ ໂອ້ ພີ່ນ້ອງເອີຍເນາະ ປ່ຽນແປງແລ້ວພີ່ນ້ອງເອີຍ. ຍັງອີກບໍ່ດົນກະຈະແລ້ວ. ເພິ່ນຊິບໍ່ໄດ້ໃຊ້ນ້ຳເນາະຕອນແລງນີ້ເນາະ. ບໍ່ ບໍ່ໄດ້ໃຊ້ເລີຍໄດ໋. ມື້ອື່ນເຊົ້າພຸ້ນແຫຼະ. ແຫ້ງບໍ່ ບ່າວຍາ ມື້ເຊົ້ານີ້? ມື້ອື່ນເຊົ້າແຫ້ງ. ຖືວ່າອັນສູບໄດ້. ມື້ອື່ນສູບໄດ້. ສູບໄດ້ ສູບໄດ້ ມີແຕ່ ຮັບປະກັນເລີຍ. ເພິ່ນກໍຊິໄດ້ໄປອາບນ້ຳຢູ່ເຮືອນອ້າຍແກ້ວພຸ້ນແຫຼະເນາະພີ່ນ້ອງ. ແມ່ນ ຕ້ອງໄດ້ໄປອາບຢູ່ພຸ້ນເດີ. ໃສ່ຊົ່ວຄາວ ແມ່ນໆ ໃສ່ຊົ່ວຄາວກ່ອນ. ປະມານວ່າຄືນນີ້ຄືນດຽວ ເອົາງ່າຍໆເນາະ. ພໍດີເດ້ບໍ່ປູນ. ປູນນີ້ພໍດີເລີຍ. ພໍດີເລີຍ. ອັນນີ້ເຮົາກໍຊິປັບອັນໃຫ້ມັນໄຫຼ ໃຫ້ມັນຄ່ອຍລົງມາພີ້ໄດ້ບໍ່ພອນ? ວ່າແຕ່ສູບປັບໃຫ້ມັນໄຫຼລົງມາເລີຍ. ແຕ່ວ່າອັນນີ້ຍັງບໍ່ໄດ້ແລ້ວໃດ໋. ອໍ ແລ້ວຈະວ່າຍັງບໍ່ໄດ້ແລ້ວ ມື້ອື່ນເຮົາຊິກໍ່ຂຶ້ນອີກໜ້ອຍໜຶ່ງ. ໂອ້ ກໍ່ແປ້ງຫັ້ນນະ ໃຫ້ມັນສູງໆກວ່ານີ້. ກໍ່ດິນບລັອກຂຶ້ນບໍ່? ບໍ່ ບໍ່ ເຮົາຈະໃສ່ປູນຂຽວ. ອໍ ເຮົາຈະບວກຄວາມລະອຽດໃຫ້ມັນງາມ. ເອົາແບບນີ້ໄປກ່ອນ. ໂອ້ຍ ຢ່າພູດມາກຫຼາຍເລື່ອງເລີຍນະ. ອຸ້ຍ ທາງນີ້ພໍດີເທກັນເປື້ອນເລີຍ. ນີ້ຄັກເນາະ. ອາບນ້ຳມັນຍັງສະດວກເລີຍ ຂີ້ດິນກໍບໍ່ຕິດ. ແມ່ນ. ຖ້າເຮົາບໍ່ໄດ້ອັນນັ້ນ ມັນຈະພົກຄື ພໍດີໃຫ້ມັນໄຫຼລົງເລີຍບໍ່ພອນ. ໃຫ້ມັນເຈື່ອນໆໜ້ອຍ. ໃຫ້ມັນໄປເລີຍໂລດ ເຮົາບໍ່ສົນໃຈມັນ ປູນອັນນີ້ ໃຫ້ຈັ່ງວ່າບໍ່ສົນໃຈມັນ ເວລານ້ຳໄຫຼລົງໃຫ້ມັນແຂງເລີຍເດ້. ມັນຈະບໍ່ເຈື່ອນຕໍ່ມາເນາະ. ແມ່ນ. ໂຕນີ້ກໍກັນເຈື່ອນຄືກັນໄດ໋ພີ່ນ້ອງເອີຍ ປູນນີ້ໄຫຼລົງໄປເລີຍ. ມັນໄຫຼລົງໄປເລີຍໂຕນີ້. ແຕ່ວ່າມື້ອື່ນບ່າວສັນຍາຍັງຊິຂັດແປ້ງຢູ່ ບໍ່ໄດ້ພໍສ່ຳນີ້. ຍັງບໍ່ແລ້ວ ຍັງບໍ່ແລ້ວ ຍັງບໍ່ແລ້ວເທື່ອ. ຄິດວ່າມັນຄ່ອຍມາພີ້ແລ້ວບໍ່? ຄ່ອຍເລີຍ. ຄ່ອຍແລ້ວບໍ່? ໄດ້ຢູ່ ໄດ້ຢູ່ ໄດ້ຢູ່ເນາະ. ເພື່ອມັນແລ້ວບໍ່ແລ້ວເນາະ ຍັງບໍ່ແລ້ວ ຍັງບໍ່ແລ້ວຢູ່ ຍັງເລັກໜ້ອຍ ຍັງເລັກໜ້ອຍ. ເປື້ອນບໍ່? ເປື້ອນ ແຕ່ວ່າຊົງເສື້ອນີ້ຈະໄດ້ອັນປ່ຽນໂຕໃໝ່ເລີຍ ມື້ແລງນີ້. ຊິໄປຊື້ຢູ່ຕະຫຼາດພຸ້ນແຫຼະ. ນອນຊຸດນີ້ລະເປັນໃດ? ນອນບໍ່ໄດ້ ນອນບໍ່ຫຼັບບໍ່? ນອນບໍ່ຫຼັບແຫຼະ ນອນບໍ່ຫຼັບຕາມບົວເອີຍ. ທຸ່ມເທແຮງອັນນັ້ນເນາະ. ແມ່ນ. ທຸ່ມເທແຮງເລີຍພີ່ນ້ອງເອີຍ ສຸດຍອດ ສຸດຍອດ. ຄັນຢາກໃຫ້ມັນລາຍລະອຽດຂອງອື່ນນີ້ມັນແໜ້ນແຫຼະ ເຮົາລຸກມາແຕ່ເຊົ້າແລ້ວກໍມາຂັດເລີຍເດ້. ຂັດມັນ ຂັດມັນ ມັນກໍຈະລາຍລະອຽດ ງາມກວ່າເນາະ. ສ່ຳນີ້ຖືວ່າໂອເຄແລ້ວເນາະ. ແຕ່ວ່າບ່ອນນີ້ເຮົາອາບນ້ຳເດ້ ບ່ອນອາບນ້ຳ ຍັງອີກ ປງສອງສາມເທື່ອນີ້ກໍຊິຢາແຫຼະ ມີແຕ່ອັນນັ້ນກະປູດກະເປດໄປຊິບໍ່ເປັນຫຍັງ ເພາະວ່າມື້ອື່ນບ່າວສັນຍາຊິຂັດອີກ. ຂັດໃຫ້ເພິ່ນ ເອົາເລີຍ ແຕ່ວ່າແຕກນີ້ບໍ່ຢາກແຕກແລ້ວ. ໂອ້ ບໍ່ຢາກແຕກ ເປັນຫຍັງຈະວ່າບໍ່ຢາກແຕກ ມັນມີກັນເຈື່ອນເດ້. ນີ້ເນາະພີ່ນ້ອງ. ແມ່ນ. ເພາະວ່າໃສ່ດິນບລັອກກໍ່ແລ້ວກໍຝັງດິນລົງອີກ. ແມ່ນລະ ເຈື່ອນ. ຖ້າເຮົາແບບວ່າເທແບບວ່າແປະໜ້າດິນ ໂອ້ຍ ແຕກ ແຕກ ແຕ່ອັນນີ້ອາດຈະບໍ່ແຕກດອກ ເຮົາວ່າ. ບໍ່ແຕກແລ້ວ. ໃຊ້ໃນກັນນີ້. ປູນສອບໜຶ່ງບໍ່? ແມ່ນ ສອບໜຶ່ງ ເພາະວ່າຄິດທີແລກວ່າຊິເອົາສອງສອບ ກໍສອງສອບ ສອງສອບທັງປູນຂຽວ. ແມ່ນໆ. ທັງປູນຂຽວ ປູນກໍ່ກັບປູນໂບກ ມັນບໍ່ຄືກັນ ເອົາງ່າຍເນາະ. ແມ່ນ. ພີ່ນ້ອງເອີຍ ເຮົາກໍຈະເຮັດໄວ້ແບບນີ້ ບືນນີ້ເຮົາກໍຈະລົງໄປຂັດເລີຍບືນ. ເບິ່ງເຮົາຢາກໄດ້ນ້ຳຊິເຮັດແນວໃດເດ້. ມື້ອື່ນກໍພໍດີມັນແບບສະໝັດເນາະ. ສະໝັດ ແລ້ວກໍຂັດ ຂັດເລີຍ ຂັດຢາກ. ແມ່ນ. ນີ້ກໍໄດ້ໃຊ້ແລ້ວ ເພາະວ່າມື້ອື່ນເຮົາກໍຊິໄດ້ກ້ອຍປູນຂຽວອີກບໍ່ພອນ. ກ້ອຍປູນຂຽວອີກເທື່ອໜຶ່ງມາອັນແປ້ງຂອບມັນ ຂອບມັນບໍ່ລະອຽດເດ້. ນີ້ບາດນີ້ຄືຊິໄລ່ຈວດ ເຮົາຄິດວ່າ ຈວດແນ່ນອນ. ຮະ? ເພາະວ່າມັນຄ່ອຍແລ້ວ ຄ່ອຍແລ້ວເນາະ. ກໍສ່ຳຕາເປົາເນາະ ເອົາງ່າຍມັນ ເຮົາຢາກຊື້ອັນນັ້ນກຽງຍາວຢູ່ ແຕ່ວ່າ ໂອ້ຍ ຄິດໄປຄິດມາແລ້ວບໍ່ຊື້ດອກ ເພາະວ່າເຮັດເທື່ອດຽວ ເທື່ອດຽວແລ້ວກໍເລີຍວ່າບໍ່ຊື້ ນ້ອງເອີຍ. ປະມານນີ້ແຫຼະ ຖ້າມັນຊິຂັງກໍບໍ່ຫຼາຍດອກເນາະ. ແມ່ນ ບໍ່ຂັງດອກນະ ມັນໄຫຼໄປເບິດ. ບໍ່ຂັງບໍ່? ແມ່ນ. ເອົາເລີຍ ເຮີ້ຍ ມາ ເອົ້າ ເອົາແຫຼະ ອັນນີ້ບໍ່ ເພິ່ນວ່າໜູເຮັດນາມາກິນເຂົ້າເນາະ. ຢາກມາຊ່ອຍບໍ່ເນາະ? ມາເຂົາ ເອີ ມາເຈົ້າບໍ່? ແມ່ນ. ໂອ້ ມັນເຫັນອັນຊ່າງບົວບໍ່ເຮັດຊ່ອຍບ່າວສັນຍາບໍ່? ມັນຊິຊ່ອຍເນາະ. ລົງມາຊ່ອຍເດ້ວ່າ ຍາກຫຼາຍວ່າ. ເອົາ ທາງນັ້ນຖືວ່າພໍແລ້ວໄດ໋ບໍ່ພອນ. ມີແຕ່ແປ້ງມາບັດນີ້. ແທ້ຈິງແລ້ວຂ້ອຍແລ້ວແຕ່ດົນແລ້ວໄດ໋ບໍ່ພອນ. ແຕ່ຍັງຈະວ່າແລ້ວແຕ່ດົນ ຄັນວ່າດິນຊາຍ ອັນນີ້ມັນເປັນດິນດາກ ມັນໜຽວ. ເຮົາຢຽບຈະປະຫຼຸດຫັ້ນປະຫຼຸດນີ້ ແລ້ວມັນປັບຍາກ. ຖ້າເປັນດິນຊາຍມັນຈະແລ້ວແຕ່ດົນແລ້ວ. ອໍ ຄືແລ້ວບໍ່ສ່ຳນີ້? ຖືວ່າໂອເຄແລ້ວ. ຄັກອີ່ຫຼີພີ່ນ້ອງ. ເນາະ ພີ່ນ້ອງເອີຍ ອັນນີ້ມີແຕ່ມື້ອື່ນແລ້ວເຮົາຊິມາລູບແປ້ງໃໝ່ ເພາະວ່າເຮົາຍັງຊິເຮັດຢູ່ຂອບມັນເດ້. ຂອບມັນບໍ່ກ່ຽວ. ມື້ອື່ນບ່າວສັນຍາກໍຊິກໍ່ຂຶ້ນອີກຂອບມັນໃຫ້ມັນສະເໝີຈິດເລີຍ. ເອົາ ກໍຊິໄດ້ແລ້ວແລ້ວບັດນີ້. ໂອ້ ຍັງທາງນັ້ນເນາະ. ອໍ ຮອຍຕີນພະບາດ. ແມ່ນ ຮອຍຕີນພະບາດ. ປົກກະຕິຢູ່ແລ້ວ ໝາມັນມັກຂຶ້ນເດ້ ເວລາເຮົາເທປູນເທ ສອງລະໄກເນາະ ບ່າວບົວ. ແມ່ນ. ອ້າວ ພີ່ນ້ອງເອີຍ ທາງນີ້ກະເຮົາຈະເຮັດອັນນັ້ນບ່ອນຄອນໂທນລົງເລີຍເນາະ ມັນກໍຈະແຂງມາເລີຍ. ອັນບໍ່ມີໝ່ອງໃສ່ເນາະ. ເອົາຫຍັງ? ຢາກໄດ້ກຽງ. ໃສ່ກຽງ ໃສ່ກຽງ. ຫັ້ນເດ້ ຫັ້ນຢູ່ຫຼັງເຮືອນອ້າຍແກ້ວຫັ້ນ ກຽງບ່າວສັນຍາຊື້ໄວ້. ກຽງເປັນເນາະ ກຽງ ກຽງ. ປັບ ປັບ ມາເດີ ບາດນີ້ ທາງຢຽບບັນໄດ ທາງຢຽບ. ເອົາ ບາດນີ້ສຳເລັດເສັດສິ້ນ. ເອົ້າ ງານນ້ອຍໆກໍຕີກັນບາດນີ້. ມາທາງແມ່ເພິ່ນ ສະບາຍດີນະແມ່ເດີ. ເປັນໃດ ເຫັນນ້ຳກອກແໜ້ນບາດນີ້ ສະດວກແລ້ວເນາະ. ສະດວກ. ແຕ່ເກົ່າຍັງຍ່າງປະເລດເປດປານເນາະ ຝົນຕົກຕິດຕີນຕິດມືແມ່ນບໍ່? ແມ່ນ. ຕອນນີ້ກໍຄືວ່າສະດວກໄປຂັ້ນໜຶ່ງແລ້ວເນາະ. ໂດຍ. ມື້ແລງກໍມີແຕ່ວ່າໄປອາບນ້ຳນຳອ້າຍແກ້ວກ່ອນເນາະ. ໂດຍ. ຊົ່ວຄາວໄປກ່ອນພີ່ນ້ອງເອີຍເນາະ ເພື່ອໂຕນີ້ແຫ້ງ ແລ້ວກໍທາງອາເບີຍເພິ່ນພ້ອມ. ຕອນແລງນີ້ໄດ້ຫຍັງກິນນະ? ໝາກແຕງ. ອໍ ຊື້ໝາກແຕງມາຕະຫຼາດບໍ່? ແຕງໝາກເຂືອ. ເຮັດໃຫ້ໄດ້ກິນເດີນະ. ນະ ກໍຕຳ ຕຳ ຕຳໝາກແຕງ ໝາກເຂືອນຽນ ຫຼືວ່າກິນລະລະ? ກິນລະລະ. ອໍ ກິນລະລະ. ໜໍ່ໄມ້ ຕົ້ມໜໍ່ໄມ້. ຍາມນີ້ມີແຕ່ໜໍ່ໄມ້ເນາະ. ໂດຍ. ບ້ານເຮົາ ຊິວ່າແນວໃດ? ບໍ່ມີທາງກິນ. ກິນໄປ ເຮົາບໍ່ມີ. ເກົ່າກໍມີແຕ່ໜໍ່ໄມ້ເນາະ. ໂດຍ. ກິນແຕ່ໜໍ່ໄມ້. ອໍ ເອົ້າ ມອງອັນນັ້ນ ມອງປາຊິວ ມື້ນີ້ບໍ່ໄດ້ໄປໃສບໍ່ມື້ນີ້? ໄປໃສ ວານນີ້ກໍບໍ່ໄດ້ຖືກຮອດໂຕ ບໍ່ຖືກເນາະ. ເອີ ປາມັນບືນ ເນາະ. ໂດຍ. ຄື ສອນຍັງໄດ້ກິນຢູ່. ຄືວ່າມີຫອຍຄັນບໍ່ ແມ່ນບໍ່? ຫອຍຄັນແລ້ວດຽວນີ້ ຫອຍຄັນ ບໍ່ລົງ ລົງມື້ນັ້ນນີ້. ອໍ ອັນນີ້ນະ. ໂດຍ. ໂອ້ ພີ່ນ້ອງ ມັນກິນເນາະ ຫອຍຄັນ ເຈັບເລີຍ ແສບເລີຍ ຄັນເລີຍເນາະ. ໂດຍ. ບາງຄົນກໍເປັນຕຸ່ມອີ່ຫຼີເລີຍ ຄືນຈົນບໍ່ໄດ້ນອນວະ. ເກົາຈົນເປັນບາດ ເລືອດອອກກໍຢ່າເດ້ ສັບເອົາລົງ. ຂ້ອຍກໍເຄີຍກິນຢູ່ ແຕ່ບໍ່ເຖິງຂັ້ນນີ້ເດ້. ໂອ້ ສະແດງວ່າແພ້ແຮງອີ່ຫຼີຊັ້ນເນາະ. ຈະເປັນບາດ. ຂ້ອຍເອົາຫາງມົດແດງຖູ ຖູ ຖູ ເອົາຫາງມົດແດງຖູສົມໆ ໃຫ້ມັນກັດກັນອອກ. ເຈົ້າວ່າໃສ່ເກືອ ໃສ່ເກືອບໍ່? ແລ້ວຍັງບໍ່ໄດ້ລອງເບິ່ງ. ເອີ ແຕ່ວ່າຂຶ້ນແຕ່ນ້ຳຄັນ ໃສ່ເກືອແຮງບາດແລ້ວເຂົາວ່າ. ແມ່ນ ມັນແສບ. ອັນແມ່ຊຸມວ່ານາງຫັ້ນກໍລົງນະຫັ້ນລະ ມັນເປັນຄັນນະ. ແຕ່ລາວວ່າໂລກ ເຮົາກໍວ່າບໍ່ແມ່ນນະ ເປັນຄັນໄປສອນນະຫັ້ນລະ. ໜຶ້ງເຂົ້າຮຽບຮ້ອຍແລ້ວເນາະ ເຮັດແຕ່ມື້ໜຶ່ງ. ຍັງ. ຮະ? ຍັງຕົ້ມເອົາໄວ້ໜໍ່ໄມ້. ອໍ ຄ່ຳພຸ້ນຊິໜຶ້ງ. ໂອ້ ກິນຕອນຮ້ອນ ໆ ໂດຍ ມັນແຊບ. ທາງພໍ່ເພິ່ນໄປໃສມື້ນີ້? ໃສ? ພໍ່ອາເບີຍໄປໃສ? ໄປໃສ່ຊິມ ໃສ່ເນັດນະ ຊິມແລ້ວວະ. ອໍ ຊິມເນັດ. ໃຜຍ່າງມານະ? ໂອ້ ນ້ອງອາເບີຍເພິ່ນມາແຕ່ຊື້ພຽງເດ້ນະເນາະ ຫິ້ວຕ້ອງແຕ່ງຕ້ອງແຕ່ງມາຢູ່ພີ່ນ້ອງເອີຍ. ໂຕ ມາແລ້ວ ມາແລ້ວພີ່ນ້ອງເອີຍເນາະ ນ້ອງອາເບີຍເພິ່ນ. ໂອ້ ໄດ້ພຽງນະ. ໂອ້ ເອົາ ສະບາຍດີພີ່ນ້ອງແດ່ບາດໜຶ່ງ. ສະບາຍດີ. ໂອ້ ໄປຊື້ຊິມໃໝ່ບໍ່? ໂດຍ. ແຕ່ບໍ່ໄດ້ຊ້ຳ. ບໍ່. ອ້າວ ເປັນຈັ່ງໃດພີ່ນ້ອງເອີຍເນາະ. ທາງນ້ອງອາເບີຍເພິ່ນໄປຊື້ຊິມໃໝ່ເນາະພີ່ນ້ອງ ແຕ່ບໍ່ໄດ້ ກໍບໍ່ຮູ້ວ່າມີບັນຫາຫຍັງເນາະພີ່ນ້ອງເນາະ. ເອົາ ກໍຊິປະມານນີ້ພີ່ນ້ອງເນາະ ຕອນຊ່ວງແລງໆ ພີ່ນ້ອງເນາະ ກະນີ້ແຫຼະພີ່ນ້ອງເອີຍ ມາອັບເດດທາງນ້ອງອາເບີຍເພິ່ນ ທາງບ່າວສັນຍາເພິ່ນເປັນຊ່າງ ຫຼືວ່າເຮັດບ່ອນອາບນ້ຳເນາະພີ່ນ້ອງ ກໍ່ດິນບລັອກພີ່ນ້ອງເນາະ ເທພື້ນກັນເປື້ອນ ເວລາຝົນຕົກຝົນລິນເນາະພີ່ນ້ອງ ຍ່າງໄປປະເລດເປດປາດພີ່ນ້ອງເນາະ ກະບໍ່ຢາກສະດວກປານໃດພີ່ນ້ອງເນາະ. ບາງທີເຄື່ອງຕົກເຄື່ອງລົງ ຝົນຕົກລົງ ກະປຽກເປື້ອນຂີ້ຕົມເນາະພີ່ນ້ອງ ຊັກເຄື່ອງກະຍາກ. ບາດນີ້ກະຄືວ່າໂອເຄແລ້ວເນາະພີ່ນ້ອງເນາະ ໄດ້ໄປທີລະຂັ້ນຕອນພີ່ນ້ອງເນາະ. ນີ້ແຫຼະເນາະ ທາງຄອບຄົວອາເບີຍເພິ່ນກະໄປທີລະນິດທີລະໜ້ອຍກ່ອນພີ່ນ້ອງເນາະ ຄ່ອຍເປັນຄ່ອຍໄປພີ່ນ້ອງເນາະ. ເຫັນທາງນ້ອງອາເບີຍເພິ່ນກະຂະຫຍັນຢູ່ພີ່ນ້ອງເນາະ ກະນີ້ແຫຼະຄືທີ່ເຫັນເນາະ. ເອົາຊະພີ່ນ້ອງ ກະພຸ້ນແຫຼະ ມື້ອື່ນກະດຽວບ່າວນ້ອຍກະຊິອັບເດດ ເຮືອນຊານບ້ານຊ່ອງຂອງອ້າຍແກ້ວຕໍ່ເນາະພີ່ນ້ອງ ວ່າເພິ່ນຊິເຮັດຫຍັງຕໍ່ ເພິ່ນຊິເຮັດຫົວຄັນໄດບໍ່ ຫຼືວ່າຈັ່ງໃດ. ມື້ນີ້ກໍຖືວ່າສຳເລັດເສັດສິ້ນເນາະພີ່ນ້ອງເນາະ ການມຸງກະເທີບມຸງທວນເນາະພີ່ນ້ອງເນາະ. ນີ້ກໍຊິແລ້ວໄປທີລະຂັ້ນຕອນພີ່ນ້ອງເນາະ. ກະນີ້ແຫຼະພີ່ນ້ອງ ດີໃຈນຳທັງສອງຄອບຄົວເພິ່ນຫຼາຍໆເນາະ ຄ່ອຍເປັນຄ່ອຍໄປພີ່ນ້ອງເນາະ. ເອົາຊະພີ່ນ້ອງ ພົບພໍ້ກັນ EP ໜ້າ. ສຳລັບ EP ນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ສະບາຍດີ.